ໄຂ້ອີກບໍ່? ໂອ້ ມາພີ້ ລົງມາ ມາ ມາ ເບິ່ງ ມາ. ເອີ ຜູ້ຍິງບໍ່ນີ້ເອື້ອຍ? ໂດຍ ຜູ້ຍິງ. ແບບລາວຫຼິ້ນ ແລ້ວກໍລາວກໍມີໂຄລູກໂຄເຕົ້າ ແບບໄດ້ລູກໄດ້ເຕົ້ານີ້ ເຮົາປະເພິ່ນໄດ້ຄົນດຽວຫັ້ນນະ. ເອົ້າ ເອີ ແມ່ໂຄແບບນັ້ນ ຊ່າງວ່າແທ້. ໂດຍ ໂດຍ. ບັດນີ້ຫັ້ນມີລູກ ແຕ່ວ່າບໍ່ໄດ້ຄົວໝໍ້ກຳໝໍ້ຄຳຫຍັງເຈົ້າເລີຍບໍ່? ໂດຍ. ເອົ້າ ໂອ້ ສາເຫດນະໄປມີເມຍນ້ອຍບໍ່? ໂດຍ. ເອົ້າ ຊ່າງວ່າແທ້. ໄດ້ລູກບໍ່ໄດ້ມາໃກ້ເລີຍໃດ໋ ບໍ່ໄດ້ມາໃກ້ ແລ້ວເຂົາກໍລ້ຽງເອົາມາ ເອົາມາລ້ຽງ ແລ້ວກໍໄດ້ມາກໍລ້ຽງເອງ ແມ່ລ້ຽງຊ່ອຍ. ຄືສາເຫດທີ່ເລີກນະ ສາເຫດນີ້ແມ່ນບໍ່? ໂດຍ. ໂອ້ ສາເຫດນີ້ແຫຼະ. ມີເມຍນ້ອຍ. ມີເມຍນ້ອຍ. ຊ່າງເປັນເນາະ. ບັດນີ້ຫັ້ນມີເມຍນ້ອຍແລ້ວ ອັນຄືເຈົ້າເວົ້າມື້ນັ້ນວ່າກິນຢານຳບໍ່? ໂອ້ຍ ຢາກໍກິນ ເພິ່ນກໍໄປທາງໃຜທາງມັນເລີຍ ແຍກທາງ. ບັດນີ້ຫັ້ນເອົາກັນບໍ່ກັບເມຍນ້ອຍຫັ້ນນະ? ເອົາກະຜູ້ຢູ່ແຕ່ປາກໃຕ້ຜູ້ເອົາລະວະ ເອົາລະ. ໄປໄທບໍ່? ໄປໄທ. ໂອ້ ຢູ່ສວນໝາກຖົ່ວເລນພຸ້ນເດ້ ຢູ່ພຸ້ນກໍດີ ເລີຍສົ່ງເລີຍນະ. ເຈົ້າຫັ້ນບໍ່ວ່າເປັນຄົນທີ່ວ່າປະຫັ້ນ? ເອີ ຂ້ອຍເອງນັ້ນແຫຼະ. ເອີ ແບບຜົວເຮັດໃສ່ແລ້ວກໍເລີຍວ່າສົ່ງໝົດເລີຍ. ໂອ້ຍ ສົ່ງໝົດເລີຍ ໄມ່ເອົາເລີຍນະ ຂະດອກຂະດອງນະ ຂະແດບວິດ ຜູ້ລູກເຂົາວ່າ. ຢູ່ເຮືອນເກົ່າປ້ານາງ ມັນກໍຢາກແຄບເນາະ ຢູ່ນີ້ກໍໄດ້. ເອີ ພີ່ນ້ອງເອີຍ ມຸ້ງນີ້ມຸ້ງເກົ່າລາວບໍ່? ມຸ້ງເກົ່າເພິ່ນນັ້ນແຫຼະ ເພິ່ນມາໃຫ້ກາງ. ເພິ່ນຢູ່ແພປົກກໍເບິດເທົ່ານີ້ບໍ່ເອື້ອຍ? ໂດຍ. ເອົ້າ ເຈົ້າບໍ່ໄດ້ປູຫຍັງບໍ່ນີ້ຫະ? ປູສາດ. ປູສາດຂາດນີ້. ເອົາ ພີ່ນ້ອງເອີຍເນາະ ຖືວ່າມາຜູ້ດຽວຄືເກົ່າ ພີ່ນ້ອງເອີຍ ມື້ນີ້ກໍໄດ້ ບ່າວພາມີເນາະ. ພີ້ແຫຼະ ພີ່ນ້ອງເອີຍ ງຽບສະຫງັດຢູ່ເນາະ ທີ່ເກົ່າຂອງແມ່ຕູ້ຄຳ ພີ່ນ້ອງເອີຍ. ກະຕອບນ້ອຍມິດຈິລີຢູ່ຄຸ້ມນີ້ກໍໄດ້ ພີ່ນ້ອງເອີຍ. ເອົາ ຊິເຂົ້າໄປຫາທາງສາວຫຍັງກໍ ສາວນ້ອຍນີ້ແຫຼະບໍ່ ພີ່ນ້ອງ ຊື່ເພິ່ນເນາະ ເພາະວ່າມີຜູ້ໃຫຍ່ເພິ່ນໃຫ້ເຂົ້າມາຫາເພິ່ນ ພີ່ນ້ອງເອີຍ. ມື້ນັ້ນກໍບໍ່ໄດ້ຖ່າຍເພິ່ນແບບອັນນັ້ນຈິງຈັງດອກ ຖ່າຍຜ່ານໆ ເພາະວ່າເຫັນໄປອັນນັ້ນ ເພິ່ນວ່າມີລູກນ້ອຍເນາະ ເປັນພີ່ນ້ອງກັບຕູ້ຄຳ ພີ່ນ້ອງເອີຍ. ຮັກແນວໃດ? ປາໂທ້ ສຽງໄຫ້ວອນໆຢູ່ອັນນີ້. ໂອ້ ສະບາຍດີເດີເອື້ອຍເດີ. ໂດຍ ປາໂທ້ ອັນນີ້ຄົນນ້ອຍມົ້ນປ່າແລ້ວອັນນີ້ຫະ. ເອີ ໂທ້ ປ້າເອື້ອຍ ບໍ່ຢ້ານແມງງອດບໍ່ອັນນີ້ຫະ? ໃຫ້ຫຼິ້ນ ປ່ອຍຫຼິ້ນເລີຍອັນນີ້ຫະເນາະ. ໂອ້ ໂອ້ ບໍ່ໄຫ້ ບໍ່ໄຫ້. ໂອ້ ກອງຖ່ານກອງໄມ້. ໂດຍ ເອື້ອຍຂໍອະນຸຍາດໜີບໄມ້ແດ່ເນາະ. ໂດຍ ດຽວເຮົາໜີບໃຫ້ກໍໄດ້ເດີ ເດີ. ໂດຍ ເນາະ ປ້າ ເຮັດຖ່ານກະລຸກກຸກກົວຢູ່. ເອື້ອຍຫຍັງກໍເຈົ້າຫາ ລືມຊື່ແຫຼະມື້ນະຫະ. ທຸມມາ. ເອື້ອຍທຸມມາ ຫຼືວ່ານ້ອຍບໍ່? ເອີ ນ້ອຍກໍໄດ້. ເອີ ເອື້ອຍນ້ອຍເນາະ. ໂດຍ. ໂອ້ ຊິເຮັດໄດ້ຢູ່ບໍ່ຖ່ານນີ້ເນາະລູກ. ໂດຍ. ຈັກລົດແລ້ວນີ້ເອື້ອຍ? ລົດດຽວ. ລົດໜຶ່ງ. ໂດຍ. ໂອ້ ຍັງບໍ່ພໍດອກກອງນີ້ເນາະ. ຍັງອີກລົດໜຶ່ງ ຍັງອີກລົດໜຶ່ງ. ໂດຍ. ຍ່າງໄປຍ່າງມາຢູ່ຫັ້ນລະ ນັ້ນກໍໄດ້. ຕູ້ຄຳໄປໃສເອື້ອຍ? ໄປບ້ານໃໝ່ພຸ້ນເດ້. ໂອ້ ໄປດິນໃໝ່ແລ້ວ. ໄປດິນໃໝ່ແລ້ວ. ເຕົ້າແລກບໍ່ນີ້ຫະ? ໂດຍ ເຕົ້າແລກ. ເຕົ້າແລກແຫກໝານພີ່ນ້ອງເອີຍ. ໃຜກອງໃຫ້ເຈົ້ານີ້ເອື້ອຍ? ກອງເອງ. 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 ໂອ້ ມັນທັນໄດ້ເປັນເລີຍ ກໍເລີຍລອງກອງເອງ ລອງເບິ່ງ. ໂດຍ ວ່າ ລອງຜິດລອງຖືກໄປເນາະ. ໂດຍ. ຫາກະຖາມຄົນແຖວນີ້ແຫຼະ ຖາມເຂົາ ອັນ ໂດຍ ເຖົ້ານາງເຖົ້າບົນນີ້ແຫຼະ. ໂດຍ ເອື້ອຍເອີຍ. ໂດຍ. ຕູ້ຄຳເພິ່ນກໍບອກບໍ່ວິທີກອງ? ບອກແລ້ວ. ອັນໂຕໃຫຍ່ນີ້ນະ ອັນເອົາປິ່ນໄປທາງພຸ້ນເອື້ອຍເອີຍ. ລົດເທົ່າໃດນີ້ຊື້ນີ້ຫະ? 150,000. 150,000 ໂອ້ ເຂົາກອງ ເອົາຊິໄໝ້ໃຫ້ລາວຫຼືບໍ່ເນາະ? ໂດຍ ເຂົາກອງໃຫ້ເດ້ ເດ້ ຈຶ່ງຈະປິ່ນໃໝ່. ໂດຍ. ໄຫ້ ເຮັດຈັກໜ້ອຍຈັ່ງຊິແປງໃຫ້ເອື້ອຍເອີຍ. ໄຫ້ແລ້ວບາດ ໃຫ້ຢ້ານມັນບໍ່ໄໝ້ຂອງເຈົ້າຫັ້ນ ຢ້ານເຈົ້າຊິຫຼຸບທຶນແຫຼະ. ໂດຍ ໄຫ້ແລ້ວບາດນີ້ ບໍ່ສະບາຍ. ໂອ້ ບໍ່ສະບາຍແດ່ ກໍປານນັ້ນແຫຼະ ລາວຢາກໄປຢູ່ນັ້ນ. ໄຂ້ອີກບໍ່? ເອີ ໂອ້ຍ ມາພີ້ ມາ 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 ເບິ່ງ ເບິ່ງ. ເອີ ຜູ້ຍິງບໍ່ນີ້ເອື້ອຍ? ເອີ ໂດຍ ຜູ້ຍິງ. ໄຂ້ບໍ່ຈັກເນາະລູກຫຼານເນາະ. ຄືສະບາຍຫວັດນຳ. ໂອ້ ເວີຍ ແນ່ ຫຍັງເດ້ ຊິວ່າແຫຼະເນາະ. ເອີ ເປັນເຮັດຖ່ານບໍ່ອັນນີ້ເນາະ ລູກນ້ອຍ. ຝັງໄປພຸ້ນແລ້ວ. ໂດຍ. ລາວກໍບໍ່ໄດ້ໄຫ້ແຫຼະ ມັນເວລາເພິ່ນບໍ່ສະບາຍດອກ ເພິ່ນຈັ່ງໄຫ້. ໂດຍ ບໍ່ມີຜູ້ຢູ່. ຂີ້ມູກຍ້ອຍຢູ່ພີ່ນ້ອງເອີຍ. ເອົາຫືດເອົາຢາໃຫ້ລູກກິນແລ້ວບໍ່ເອື້ອຍ? ແມ່ເຖົ້າຄຳເທົ່າໃດໄປຊື້ ເພິ່ນວ່າ ເອີຍ ເພິ່ນວ່າລູກສາວເພິ່ນຊິຊື້ມາໃຫ້ ເພິ່ນວ່າເພິ່ນສັ່ງນຳ. ໂດຍ. ສາວນ້ອຍລາວ ເບິ່ງນະບ່າວ ດຽວນະບ່າວເອົາກໍໄດ້ລູກຫຼານ. ເອີ ໂດຍ ເພິ່ນວ່າມີຫຍັງເດ້ ຊິວ່າແຫຼະເນາະ. ເຕົ້າແລກພີ່ນ້ອງເອີຍ. ໄຂ້ຊ້ຳ ຕາກແດດຊ້ຳເນາະ. ໂດຍ ໂດຍ ເອີຍ ປີປາຍບໍ່? ໂດຍ. ໂອ້ ໂດຍ ເພິ່ນຊິວ່າຫຍັງເດ້ເນາະ ເອົາຫຍັງເດ້ໃສ່ຄໍແມ່ຂ້ອຍ ເພິ່ນຊິວ່າແຫຼະ. ໄຂ້ບໍ່ນີ້ລະ? ສະບາຍນຳ ເປັນຫວັດ. ກິນນົມເຈົ້າບໍ່? ໂດຍ ນົມຂ້ອຍ ນົມເອງ ນົມແມ່ເອງ. ຄືວ່າແຫຼະເນາະ ຍັງນ້ອຍ ຍັງບໍ່ທັນໄດ້ອອກນົມ ພີ່ນ້ອງເອີຍ. ມື້ເຈົ້ານັ້ນຍ້າຍອອກມາແຕ່ມື້ໃດນີ້ເອື້ອຍ ຈາກເຮືອນແມ່ນ້ອງທົງຫັ້ນ? ໂອ້ ຕັ້ງແຕ່ກ່ອນບຸນທາດ ກໍໄດ້ຮອດບຸນທາດຊ້ຳກໍອອກມາ. ໂອ້ ແຕ່ກີ້ມາເລີ່ມແລກຫັ້ນພັກເຊົາເຮືອນແມ່ນ້ອງທົງເນາະ. ໂດຍ ພັກເຊົາຫັ້ນແລ້ວ. ໂດຍ. ວ່າຊິອອກມາຢູ່ມາພີ້ແຫຼະ ເພິ່ນວ່າຊິເຂົ້າໄປ ເພິ່ນວ່າແລ້ວບຸນທາດຊິພາໄປ ເພິ່ນວ່າ. ໂດຍ. ພັກໄວ້ ພັກຢູ່ຫັ້ນກໍເຫິງເຕີບແລ້ວ. ໂດຍ. ດຽວຂ້າຊິກິນຊິໝົດແລ້ວວ່າ ຖ່ານກໍຍັງໄດ້ຈູດວ່າ ເພິ່ນກໍເລີຍອອກມາພີ້ກ່ອນ. ໂດຍ. ເອີ ໃຫ້ຍັບຍ້າຍອອກມາພີ້. ວັນນີ້ເຈົ້ານອນໃນໃສຊະ ກາງຄ່ຳກາງຄືນນະເອື້ອຍ? ນອນນຳຕູ້ຄຳບໍ່? ນອນເຮືອນຫຼັງນັ້ນ ເຮືອນເຈົ້າແມ່ນາງ ເຮືອນນ້ານາງ. ໂອ້ ຢູ່ຕູ້ປ້ານາງ. ໂດຍ. ເອົ້າ ປ້ານາງນອນໃສຊະ? ນອນຕູ້ຜູ້ໃດເພິ່ນກໍດີ ເທົ່າກັນລາວກໍມານອນບ້ານ ນອນເຮືອນ. ໂດຍ. ອີຫຼ້າມັນຄືຊິອັນນັ້ນພີ່ນ້ອງເອີຍ. ເຢັນ ເປັນຫວັດ. ເອີ ກິນນົມກ່ອນກໍໄດ້ ກິນນົມກ່ອນ. ເອີ ແມ່ຊິເຮັດຖ່ານໄດ້ຢູ່ບໍ່ອີຫຼ້ານີ້ຫະ? ລູກນ້ອຍຊ້ຳເນາະ. ໄຂ້ ສະບາຍ ສະບາຍ. ກິນຢາຫຍັງສະໄຂ້ນີ້ເດັກນ້ອຍນີ້ເອື້ອຍ? ຢາເປັນນ້ຳຫັ້ນບໍ່? ຟຣີນຳແລ້ວກໍ ເອີ ໂດຍ ເອົາໃຫ້ເພິ່ນກິນນົມກ່ອນພີ່ນ້ອງເອີຍ. ກໍເຮັດຫຍັງບໍ່ໄດ້ແຫຼະນີ້ເນາະ. ໂດຍ ລາວຢູ່ແລ້ວກໍຄ່ອຍເຮັດໄປ ລາວຢູ່ຄ່ອຍເຮັດໄດ້. ໂດຍ ປົກກະຕິກະສອບແບບຊີ້ບໍ່ແຕ່ລະມື້ນະເອື້ອຍ? ບໍ່ ເວລາລາວບໍ່ໄດ້ຂາຍກໍລາວກໍຫຼິ້ນຢູ່. ໂດຍ. ຫຼິ້ນແຖວນີ້ ຍ່າງໄປຍ່າງມາແຖວນີ້. ໂດຍ ໂດຍ. ລາວບໍ່ໄດ້ຢູ່. ຂໍອະນຸຍາດຖາມເນາະເອື້ອຍເນາະ ອັນເຈົ້ານະເປັນພີ່ນ້ອງແບບໃດກັບອັນຂອງຕູ້ຄຳ? ປົກໄວ້ແດ່ອັນນະ ຢ້ານເພິ່ນເຫັນເຕົ້າອັນນີ້ເຈົ້າ. ເອີ ເອົາເສື້ອໄປປົກໄວ້ກໍໄດ້. ໂດຍ ເປັນພີ່ນ້ອງຕູ້ຄຳບໍ່ເຈົ້າຫະ? ໂດຍ ເປັນຫຼານ. ຫຼານ. ຫຼານ. ຫຼານແທ້ໆນີ້ບໍ່? ໂດຍ. ເປັນລູກເອື້ອຍລູກນ້ອງ ເປັນຕູ້ຄຳນີ້ເປັນປ້າບໍ່? ສະແດງວ່າ ໂດຍ ໂອ້ ເພາະວ່າເຮົາກະມື້ນັ້ນກະຖ່າຍຜ່ານໆ ມື້ເຈົ້າໄປເຮືອນຕູ້ຄຳມື້ນັ້ນກະໄດ້ ບໍ່ໄດ້ຈິງຈັງວ່າສຳພາດຫັ້ນນະເນາະ ກະເລີຍແບບບໍ່ຮູ້ຄັກປານໃດທີ່ໄປທີ່ມາເພິ່ນ ພີ່ນ້ອງເອີຍ. ເອີ ລູກຈັກຄົນຫາເຈົ້າຫາເອື້ອຍ? ສາມ. ສາມຄົນ. ສາມ ຢູ່ນຳແມ່ສອງ. ຢູ່ນຳແມ່ສອງ. ຢູ່ນຳແມ່ສອງ ຢູ່ບ້ານພີ່ຜູ້ໜຶ່ງ. ໂດຍ ໃຫຍ່ເບິດລະບໍ່ລູກສອງຄົນຢູ່ບ້ານນະກະໄດ້? ແມ່ຍິງນະ 5 ປີ ຜູ້ຊາຍນະແມ່ນ 8 9 ປີແລ້ວບໍ່? ຜູ້ຊາຍນະ 9 ປີ. ເຂົ້າໂຮງຮຽນບໍ່? ເຂົ້າໂຮງຮຽນ. ໂອ້ ປ.2 ປ.2 ປ.4. ໂດຍ ໂດຍ ໂດຍ. ເອົາ ຊິນັ່ງສຳພາດລາວກ່ອນພີ່ນ້ອງເອີຍ. ເຂົ້າໂຮງຮຽນເບິດສອງເນາະ. ໂດຍ. ບັດນີ້ຫັ້ນ ການເປັນຢູ່ຄອບຄົວເດ້ ທາງບ້ານນະ ເຮັດແນວໃດຈັ່ງວ່າໄດ້ມາພີ້ຫັ້ນນະເອື້ອຍ? ມີຢູ່ ມີພໍກຸ້ມ ມີພໍກິນ ມີເງິນໃຊ້. ໂດຍ. ມີເງິນໃຊ້ ໃຊ້ເຮັດນາກະແລ້ວນາລະ ກ່ຽວເຂົ້າ ກ່ຽວເຂົ້າກະແລ້ວ ລະບໍ່ມີແນວເຮັດ ລະເລີຍມາຫາຈູດຖ່ານນຳປ້າ ນຳພີ່ນ້ອງ. ໂດຍ. ໂອ້ ມາເຮັດຖ່ານນຳພີ່ນ້ອງເນາະ. ໂດຍ. ບັດນີ້ເຂົ້ານ້ຳຊຳປາແຕ່ລະປີນະ ກຸ້ມກິນຢູ່ບໍ່ ຢູ່ບ້ານກະໄດ້? ກຸ້ມຢູ່ໄດ໋ ແຕ່ລະປີກະ. ແຕ່ກະບໍ່ໄດ້ອັນວ່າອັນຊິຊື້ດອກເນາະ. ໂດຍ. ລູກສາມຄົນ ບັດນີ້ຫັ້ນ ປະກັບຜົວຫາແຕ່ເຫິງລະບໍ່ ວ່າແມ່ຮ້າງນະເອື້ອຍ ເປັນແມ່ຮ້າງ? ແຕ່ເຫິງແລ້ວ. ໂອ້. ຢູ່ໄປຈັ່ງຊັ້ນລະ ຢູ່ໄປກະບໍ່ມີເງິນຄຳເລງກະ ແຕ່ແມ່ນັ້ນລະຊ່ອຍເລີ ຊ່ອຍແມ່ກະໄດ້. ໂດຍ. ລູກສາມ. ຮ້າງລູກສາມເນາະ. ໂດຍ. ໂອ້ ປະກັນນີ້ເຫິງເຕີບລະບໍ່ກັບຜົວນະເອື້ອຍ? ເຫິງແລ້ວ ເຫິງເຕີບ ເຫິງແລ້ວ ນີ້ 2 ປີ 3 ປີເຂົ້າມານີ້ລະ. ໂດຍ ໂດຍ ປະກັນນະ ສາເຫດຫຍັງຫຼັກໆນະເອື້ອຍ? ລາວດິນ ແລ້ວກະມີເມຍນ້ອຍ ແບບລາວຫຼິ້ນ ແລ້ວກະລາວກະມີໂຄລູກໂຄເຕົ້າ ແບບໄດ້ລູກໄດ້ເຕົ້ານີ້ ເຮົາປະເພິ່ນໄດ້ຄົນດຽວຫັ້ນນະ. ເອົ້າ. ແມ່ໂຄແບບນັ້ນນະ. ຊ່າງວ່າແທ້. ໂດຍ ໂດຍ. ບັດນີ້ຫັ້ນມີລູກ ແຕ່ວ່າບໍ່ໄດ້ຄົວໝໍ້ກຳໝໍ້ຄຳຫຍັງເຈົ້າເລີຍບໍ່? ໂດຍ. ເອົ້າ. ໂຄ ເພິ່ນໂຄກະໂຄແທ້ລູກກົກຫັ້ນເດ້ ໂຄເທົ່າຜູ້ຊາຍຫັ້ນແລ້ວ. ໂດຍ. ບັດສອງຄົນແມ່ຍິງສອງຄົນນີ້ ມີແຕ່ແມ່ແລະໂຄນຳ. ໂອ້ ສາເຫດນະໄປມີເມຍນ້ອຍບໍ່? ໂດຍ. ເອົ້າ ຊ່າງວ່າແທ້. ໄດ້ລູກບໍ່ໄດ້ມາໃກ້ເລີຍໃດ໋ ບໍ່ໄດ້ມາໃກ້ ແລ້ວເຂົາກະລ້ຽງເອົາມາ ເອົາມາລ້ຽງ ແລ້ວກະໄດ້ເອົາມາກະລ້ຽງເອງ ແມ່ລ້ຽງຊ່ອຍ. ຄືສາເຫດທີ່ເລີກນະ ສາເຫດນີ້ແມ່ນບໍ່? ໂດຍ. ໂອ້. ສາເຫດນີ້ແຫຼະ. ມີເມຍນ້ອຍ. ມີເມຍນ້ອຍ. ຊ່າງເປັນເນາະ. ບັດນີ້ຫັ້ນມີເມຍນ້ອຍແລ້ວ ອັນຄືເຈົ້າເວົ້າມື້ນັ້ນວ່າກິນຢານຳບໍ່? ໂອ້ຍ ຢາກະກິນ. ໂອ້ ຊ່າງເປັນ. ບັດນີ້ຫັ້ນ ຫຼັງຈາກວ່າອັນໄດ້ລູກບັດນີ້ຫັ້ນ ແລ້ວກະປະເລີຍ ບໍ່ໄດ້ມາໃກ້ເລີຍບໍ່ຄູ່ມື້ນີ້ກະ? ບໍ່ ປະເລີຍ ເລີຍກະປະເລີຍ ແລ້ວກະເພິ່ນກະໄປທາງເພິ່ນທາງມັນເລີຍ ແຍກທາງ. ບັດນີ້ຫັ້ນເອົາກັນບໍ່ກັບເມຍນ້ອຍຫັ້ນນະ? ເອົາກະຜູ້ຢູ່ແຕ່ປາກໃຕ້ຜູ້ເອົາລະວະ ເອົາລະ. ໄປໄທບໍ່? ໄປໄທ. ໂອ້ ຢູ່ສວນມັນທຸເລນພຸ້ນເດ້ ຢູ່ພຸ້ນກະເດ້. ເອົາ ບັດເງິນຄຳໄດ້ສົ່ງໃຫ້ລູກຢູ່ບໍ່ແຕ່ລະເດືອນ? ສົ່ງກະ ສົ່ງບໍ່ໄດ້ຫຼາຍນະ ເດືອນລະ 1000 ເພິ່ນສົ່ງມາກະໄດ້. ເດືອນລະ 1000. ໂດຍ. ພໍກິນຫຍັງເດືອນລະ 1000 ເນາະ? ຂະໜົມກະບໍ່ໄດ້ກຸ້ມລູກຊ້ຳ ຂ້ອຍວ່າເດ້ ເອົາໄປເອົາມາແລ້ວຂ້ອຍໄປຫາເງິນຈ້າງເອົາ ຈ້າງກ່ຽວເຂົ້າກະໄດ້ຫຼາຍກວ່າ. ບັດນີ້ຫັ້ນເລີກກັນນະ ໄດ້ເວົ້າກັນຄັກແນ່ ເວົ້າຄວາມອີ່ຫຍັງຄັກແນ່ບໍ່? ບໍ່ ບໍ່ໄດ້ເວົ້າເລີຍ ປະ ປະ ໂອ້ ປະແບບບໍ່ເອົາເລີຍນະ ຄາດອກຄາດອງນະ ເລີຍສົ່ງເລີຍນະ. ເຈົ້າຫັ້ນບໍ່ວ່າເປັນຄົນທີ່ວ່າປະຫັ້ນ? ຂ້ອຍເອງນັ້ນແຫຼະ. ແບບຜົວເຮັດໃສ່ແລ້ວກະເລີຍວ່າສົ່ງໝົດເລີຍ. ໂອ້ຍ ສົ່ງໝົດເລີຍ ບໍ່ເອົາເລີຍນະ ຄາດອກຄາດອງນະ ຄາດອກບິດພຸ້ນເຂົາວ່າ. ໂດຍ. ບໍ່ເອົາເລີຍ ປະ. ຊ່າງເປັນພີ່ນ້ອງເອີຍ ຫາກະຊິເຄີຍເຫັນພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເອື້ອຍກະບໍ່ໄດ້ ແບບບໍ່ໄດ້ເອົາໂທດເອົາຫຍັງ ມີແຕ່ສົ່ງ. ສົ່ງເລີຍ ສົ່ງຢ່າງດຽວ. ໂອ້ ຄິດວ່າໄດ້ເວົ້າຄວາມອີ່ຫຍັງກັນຄັກແນ່ ແບບເວົ້າແບບໃຫ້ມັນຈົບງາມໆເນາະ. ໂດຍ. ຈົບແບບໃຫ້ມັນງາມເລີຍ. ໂດຍ. ບັດນີ້ໄປຢູ່ນຳເມຍນ້ອຍພີ່ນ້ອງເອີຍ ເພິ່ນວ່າ ເຈົ້າກະຕ້ອງລ້ຽງລູກ. ລ້ຽງລູກ ລ້ຽງລູກຄົນສາມຄົນນີ້ລ້ຽງເອງໝົດ. ເດືອນລະ 1000 ມັນຊິກຸ້ມຫຍັງເນາະ 600,000 700,000 ເນາະ. ໂດຍ. ແຕ່ກະໃຫ້ຄູ່ເດືອນບໍ່ເອື້ອຍ? ບໍ່ໄດ້ ບາງເທື່ອກະໄດ້ ບາງເທື່ອກະບໍ່ໄດ້ ແບບນັ້ນນະນະ. ເພິ່ນກະອາຍຸສ່ຳເຈົ້ານີ້ບໍ່ ຜົວຫະ? ກວ່າຂ້ອຍອີກແຫຼະ. ເຖົ້າກວ່າ. ເຈົ້າອາຍຸເທົ່າໃດກໍເຈົ້ານະ? ຂ້ອຍແມ່ນຮອດ 30 ແລ້ວບໍ່? 30 ບໍ່? ໂດຍ. ຫຼືວ່າລຸ້ນແມ່ເຖົ້າທົງບໍ່ເຈົ້າຫະ? ກະຊິປະມານ 30 ປາຍ 40 ພຸ້ນແຫຼະເນາະ. ໂດຍ ນັ້ນແຫຼະ. ບໍ່ຮູ້ອາຍຸບໍ່? ບໍ່ຮູ້ ບໍ່ຈື່. ບໍ່ຈື່ອາຍຸ. ໂດຍ. ບັດນີ້ເຮັດຫາອີ່ຫຍັງບໍ່ກຸ້ມເລີຍພາລູກມາ. ໂດຍ. ໂອ້ ພັດພໍ່ແມ່ຢູ່ບ້ານເພິ່ນກະເຖົ້າແລ້ວບໍ່ເອື້ອຍ? ກະບໍ່ໄດ້ເຖົ້າປານໃດ. ອັນ ແຕ່ກະແນວວ່າລູກ ເຮົາມີລູກ ເຮົາມີພາລະເນາະ ກະຕ້ອງ ໂດຍ ດີ້ນຮົນລ້ຽງແຫຼະເນາະ ລູກເຮົາເນາະ. ໂດຍ. ບັດຄືອັນສົ່ງລູກເຂົ້າໂຮງຮ່ຳໂຮງຮຽນນີ້ກະເຈົ້າບໍ່ສົ່ງຫະ? ໂດຍ ສົ່ງເອງ ແລ້ວກະເງິນແມ່ເຖົ້າ ແມ່ເຖົ້າ ພໍ່ເຖົ້ານຳແດ່ ເພິ່ນນັ້ນແຫຼະ. ຊ່ວຍເອງ. ຢູ່ບ້ານມັນບໍ່ມີແນວເຮັດແນວຫາເນາະ ຍາມ ໂດຍ ຍາມກ່ຽວເຂົ້າ ກ່ຽວເຂົ້າແມ່ນບໍ່? ໂດຍ. ເຈົ້າກໍເປັນຢູ່ບໍ່ໄປຮັບຈ້າງ? ເຄີຍໄປຮັບຈ້າງຢູ່ບໍ່? ເຮັດຫັ້ນເຮັດນີ້ກະ ເຄີຍຢູ່ໄດ໋ ຄັນມີຄົນຈ້າງເນາະ. ໂດຍ ເຄີຍຢູ່ ເປັນ. ໂດຍ ບັດນີ້ມາເຮັດຖ່ານນີ້ເຕົາແລກ ຈັກຊິເປັນແນວໃດ? ລູກກະສໍ້ເນາະ ລູກກະໄດ້ ຄືວ່າແຫຼະ ເພິ່ນກະຍັງນ້ອຍ ຍັງນ້ອຍ ຊິປະໃຫ້ໃຜເອົາແມ່ນບໍ່ເນາະ? ໂດຍ ບັດນີ້ຫັ້ນມາ ບັດນີ້ຫັ້ນກິນຢູ່ແຕ່ລະມື້ເດ້ສະເອື້ອຍ ເອົາ ຖືເຂົ້າມາແຕ່ບ້ານບໍ່ ຫຼືວ່າແນວໃດ? ຖືເຂົ້າມາແຕ່ບ້ານ ສີມາສອງຊອບ ໂດຍ ບັດນີ້ນະ ກິນນຳຕູ້ຄຳນີ້ແມ່ນບໍ່? ໜຶ້ງນຳລາວນີ້ ລາວໜຶ້ງຢູ່ໃຫ້ ແລ້ວກະລາວແບ່ງໄປໃຫ້ ຈົ່ງເຮີເພິ່ນວ່າ. ໂດຍ ນີ້ແຫຼະເນາະ ຊີວິດແມ່ຮ້າງລູກສາມ ພີ່ນ້ອງເອີຍ ກະພົບພໍ້ຫຍັງຫຼາຍຢ່າງ. ເຄີຍຄິດທໍ້ຢູ່ບໍ່ໃນຊີວິດເອື້ອຍ ແບບ ບໍ່ໄດ້ເຄີຍເລີຍນະ. ບໍ່ໄດ້ເຄີຍ. ບໍ່. ໂອ້ ສູ້ໆໄປຕະຫຼອດ. ສູ້ເພື່ອລູກບໍ່? ສູ້ເພື່ອລູກ. ຄັນເຮົາທໍ້ລູກຊິຢູ່ຈັ່ງໃດເນາະ? ໂດຍ. ຕະຫຼອດເວລາ 2-3 ປີເນາະ ເລີກກັບຜົວ. ໂດຍ ກໍສູ້ມາຕະຫຼອດ. ສູ້ມາຕະຫຼອດ. ເຈົ້າກໍຍັງດີເດ້ ທີ່ວ່າຍັງໃຫ້ລູກຮ່ຳຮຽນຢູ່ເນາະ ສອງຄົນນະ. ໄດ້ຮ່ຳຮຽນນະ. ໂດຍ ຄັນຜູ້ອື່ນນີ້ຫັ້ນ ເປັນແມ່ຮ້າງແບບຊີ້ຫັ້ນ ລູກກໍບໍ່ໄດ້ໃຫ້ເຂົ້າໄດ້ໂຮງຮ່ຳໂຮງຮຽນເນາະ. ໂດຍ. ຫັ້ນແຫຼະ ມີບົດຮຽນຄັ້ງໜຶ່ງແລ້ວເອື້ອຍເອີຍ ກ່ອນຊິມີຄອບຄົວອີ່ຫຍັງກໍໃຫ້ເບິ່ງຄັກແນ່. ໂດຍ. ເພາະວ່າເຈົ້າກໍ ໂອ້ 40 ປາຍ ມັນກໍບໍ່ໄດ້ໝາຍເຖິງວ່າເຖົ້າໄດ໋ເນາະ ມັນກໍຍັງອັນນະ. ໂດຍ. ເຮັດຫາໄດ້ຢູ່ ຢູ່ລ້ຽງລູກລ້ຽງເຕົ້າ. ໄດ້ຍິນເວົ້າຕອນນະດອກວ່າມາຫາຜູ້ບ່າວວ່າ. ໂອ້ຍ. ເວົ້າໄປຊື່ໆບໍ່? ເວົ້າໄປຊື່ໆແຫຼະ ເວົ້າໂນມ່ວນໄປຊື່. ຄິດວ່າມີຄົນມັກຄົນຮັກກໍຊິເອົາອີກນະ. ເນາະ. ບໍ່ເອົາໃຫ້ມັນສໍ້ກໍໄດ້ດອກເອື້ອຍເອີຍ. ເອົາດອກ. ລູກກໍຍັງນ້ອຍຢູ່ເນາະ. ໂດຍ. ບັດນີ້ເຮັດຖ່ານນີ້ຫັ້ນ ຊື້ເອົາແຫຼະ ບໍ່ໄດ້ໄປຕັດເອງບໍ່? ບໍ່ໃຊ່ ເຮົາປ້າເຂົາຊື້ສັ່ງນຳລົດເຂົາ ເຂົາຕັດມາໃຫ້ ແລ້ວກໍໄປຕັດ ອຸ້ມໄປນຳໄດ້ລູກກໍໄດ້. ອຸ້ມໄປນຳ. ໂດຍ. ຊິເຮັດໄດ້ຢູ່ບໍ່ເນາະ ອຸ້ມລູກນ້ອຍໄປຕັດໄມ້ນີ້? ຜູກອູ່ໄວ້ບໍ່ ຫຼືວ່າແນວໃດ? ໂດຍ. ອູ່ໄວ້ຕາມນັ້ນແຫຼະ. ໂດຍ. ຊິວ່າແນວໃດເນາະ ຊີວິດຄົນເຮົາກໍບໍ່ມີໃຜຢາກໃຫ້ເປັນແບບຊີ້ດອກເນາະເອື້ອຍເນາະ. ໂດຍ. ແຕ່ມັນເລືອກບໍ່ໄດ້ຫັ້ນນະ. ບໍ່ໄດ້. ກະຈຳເປັນເນາະ. ໂດຍ. ກໍຍັງດີທີ່ວ່າເຈົ້າກໍບໍ່ໄດ້ຮ້າຍບໍ່ໄດ້ຄຽດໃຫ້ຜົວ. ແບບຄັນເຫັນກັນກໍເວົ້າກັນປົກກະຕິບໍ່? ເວົ້າກັນປົກກະຕິຢູ່. ໂດຍ. ຄືລູກນີ້ກໍລ້ຽງນຳກັນ. ໂດຍ. ແຕ່ລາວກໍເລືອກທີ່ຈະລ້ຽງລູກ ເພິ່ນກໍບໍ່ໄດ້ຢາກເອົາລູກໄປລ້ຽງບໍ່? ບໍ່ຢາກເອົາໄປເດ້. ເຂົາແຮງບໍ່ຢາກສໍ້ແຫຼະເນາະ. ໂດຍ ຢູ່ນຳຂ້ອຍໝົດວ່າ. ແຕ່ລູກຂ້ອຍບໍ່ຈະໄປນຳເຂົາເດ້ ແບບລ້ຽງກໍບໍ່ໄດ້ລ້ຽງເຂົາເນາະ ເຂົາບໍ່ໄປນຳແຫຼະ ມັນຈະຢູ່ນຳແມ່ແຫຼະ ພໍ່ເຖົ້າ ແມ່ເຖົ້າ. ໂດຍ. ເອົາຊະເນາະ ອັນເຕົາແລກພີ່ນ້ອງເອີຍ ເຕົາຖ່ານເຕົາແລກ ຈັກຊິເປັນແນວໃດ. ດຽວຈັກໜ້ອຍບັດເຮົາຢາຖ່າຍຈະ ແລ້ວເຮົາຊິແປງໃຫ້ ເພາະວ່າອາຫານເຈົ້າ ປົກກະຕິທາງທີ່ວ່າມັນໃຫຍ່ນະ ເຂົາຊິເອົາຂຶ້ນເທິງເອື້ອຍເອີຍ ເຮົາຢ້ານວ່າບໍ່ໄໝ້. ຫາກໍໄດ້ລົດໜຶ່ງ ກະວ່າຊິຈູດຈັກລົດນີ້ຫະ? ວ່າຊິເອົາສອງລົດ. ສອງລົດ. ໂດຍ. ອັນນັ້ນລະມາສົ່ງອີກ ລົດທີດຽວ ລົດທີໜຶ່ງ ອັນນີ້ນັ້ນ. ລົດ 150,000 ພຸ້ນເນາະ ໂອ້ ຖືວ່າແພງເຕີບເນາະ. 150,000 ເຮີເຂົາກ່ອນລະ 100,000 ຍັງ 150,000 ຍັງ 50. ໂດຍ ເຈົ້າເງິນມາໃຫ້ຊື້ນະ? ແມ່ເຖົ້າເອົາກ່ອນ. ແມ່ຕູ້ຄຳອອກໃຫ້ກ່ອນ. ໂດຍ. ໂອ້ ເອົາ ສູ້ໆເດີເອື້ອຍເດີ ຈັ່ງໃດກໍໄດ້. ໂດຍ. ເປັນກຳລັງໃຈໃຫ້ ໂດຍ ພີ່ນ້ອງເອີຍ. ອີບາບຜູ້ນ້ອຍໆແຫຼະເນາະ ມາຕາກແດດຕາກລົມ. ບໍ່ໄດ້ໄປບຸນບໍ່? ບໍ່ໄດ້ພາລູກໄປບຸນບໍ່? ໄປແຕ່ຄືນມື້ຕັ້ງບິດເດ້. ໂອ້. ໄປແຕ່ຄືນມື້ວັນທີ 30 ນັ້ນແຫຼະ ໄປເທົ່ານັ້ນແຫຼະ. ເຮັດແນວໃດໄປຫະ? ຍ່າງແຫຼະ. ຍ່າງ. ຍ່າງ ກັບມາກໍຍ່າງ. ນີ້ແຫຼະພີ່ນ້ອງເອີຍ ບັ້ນປາຍຊີວິດເນາະ ສຸດທ້າຍເມຍໄດ້ລ້ຽງລູກສາມເນາະ. ຄົນເຮົາກໍໄດ້ ຄັນວ່າເວົ້າພື້ນກິນຢາອັນນີ້ ກໍມີເມຍນ້ອຍນີ້ກໍເບິດເລີຍເນາະ. ໂດຍ. ໃນອະນາຄົດຫັ້ນນະ. ໝົດເລີຍ. ຜູ້ທີ່ໄດ້ຮັບພາລະກໍຄືເມຍ ແລະກໍລູກເນາະ. ໂດຍ. ປ້າເອື້ອຍພາເຮົາໄປເບິ່ງໃນບ່ອນຢູ່ບ່ອນນອນເຈົ້າປະ ມີຜູ້ໃຫຍ່ເພິ່ນວ່າໃຫ້ຖ່າຍໃຫ້ເບິ່ງແດ່ເພິ່ນວ່າເນາະ. ໂດຍ. ໂອ້ ເພິ່ນອັນອາໄສນອນເຮືອນຕູບເກົ່າຂອງປ້ານາງ ພີ່ນ້ອງເອີຍ. ເຮືອນຕູ້ຄຳມັນຫຼາຍຄົນນອນບໍ່ໄດ້ແຫຼະເນາະ. ມັນບໍ່ໄດ້ຮົ່ວບໍ່ຊະເອື້ອຍ ເຈົ້ານອນເຮືອນປ້ານາງ? ຄືວ່າແຫຼະ ຝົນບໍ່ທັນຕົກເນາະ. ໂອ້ ເພິ່ນເອົາໄປນອນຕູບໂຕນັ້ນບໍ່? ໂດຍ. ໂອ້ ກິນເຂົ້າກິນນ້ຳແລ້ວບໍ່ມື້ນີ້ຫະ? ກິນແລ້ວ. ໄດ້ຫຍັງກິນຫະ? ແກງປາ. ແກງປາ. ປາຄໍ. ໂອ້ ເນາະ ອັນນ່າບອກບ່ອນຢູ່ບ່ອນເຊົາຫະເອື້ອຍ. ໂອ້ ນີ້ເດ້ບ່ອນຢູ່ກໍໄດ້. ຢູ່ເຮືອນເກົ່າປ້ານາງ. ມັນກໍຢາກແຄບເນາະ ຢູ່ນີ້ກໍໄດ້. ໂດຍ. ພີ່ນ້ອງເອີຍ ແຄບ. ມຸ້ງນີ້ມຸ້ງເກົ່າລາວບໍ່? ມຸ້ງເກົ່າເພິ່ນນັ້ນແຫຼະ ເພິ່ນມາໃຫ້ກາງ. ບ່ອນຢູ່ແພປົກກໍເບິດເທົ່ານີ້ບໍ່ເອື້ອຍ? ໂດຍ. ອ້າວ ເຈົ້າບໍ່ໄດ້ປູຫຍັງບໍ່ນີ້ຫະ? ປູສາດ. ປູສາດຂາດນີ້. ທີ່ນອນນັ້ນແນ່ ທີ່ນອນແລ້ວຕົວນັ້ນນະ ດຳນະ. ຄືດຳແທ້. ແຄບຢູ່ເນາະນີ້. ແມ່ນຫຍັງອັນນະຫະ? ປາ. ປາ. ແກງປາ. ກິນບໍ່ລູກ? ອັນພວກອັນເຄື່ອງຄົວອີ່ຫຍັງນີ້ກໍອັນຂອງໃຜ ຂອງປ້ານາງບໍ່? ປ້ານາງເພິ່ນ. ເຈົ້າມີແຕ່ອາໄສນອນຂອງເພິ່ນຊື່ໆເນາະເອື້ອຍເນາະ. ໂດຍ. ຄັດຖ່ານຄັດເຄື່ອງແລ້ວກໍຢູ່ພຸ້ນແຫຼະ ບັດນີ້ກໍຕູ້ ໂດຍ ລຸງກໍເຖົ້າຄູນເຮັດໃຫ້ແຫຼະ. ໂດຍ. ເຜົາຖ່ານແລ້ວກໍ ເອົາຫຍັງມຸງ ເອົາຢາງບໍ່? ວ່າຈະເອົາໄປຢາງບໍ່ ເອົາຢາງບໍ່? ໂດຍ. ມື້ໃດຊະລາວມາ ພໍ່ເຖົ້າຄູນນະ? ຈັກວ່າລາວມາມື້ນີ້ບໍ່? ມື້ນີ້ບໍ່? ວ່າລາວມາມື້ນີ້. ໂອ້. ມື້ນີ້ຊາວເວົ້າ. ໂດຍ. ໂອ້ ມຸ້ງມັນກໍຂາດເບິດແລ້ວພີ່ນ້ອງເອີຍເນາະ. ຍຸງບໍ່ໄດ້ເຂົ້າບໍ່ເອື້ອຍ? ເຂົ້າຢູ່ໃດ໋. ຢ້ານຍຸງ ອັນຍຸງແລ້ວຊິກັດລູກເຈົ້າ. ຕົບເລີຍຊິລະລາຍອີ່ມໄດ໋. ໂອ້. ໃສ່ມຸ້ງນະ ຍຸງກໍຫຼາຍນະ. ວ່າແລ້ວເພິ່ນປູສາດຂາດປ້ານາງພີ່ນ້ອງເອີຍນີ້ນະ. ສາດເກົ່າລາວເນາະ. ມັນກໍຫຼາຍຄົນແຫຼະ ຕັ້ງແຕ່ເຖົ້າທົງມາພຸ້ນແຫຼະ ກະພໍໄດ້ປູນີ້ແຫຼະ ຂອງປ້າບົນນີ້ແຫຼະເນາະ. ໂດຍ. ແຄບຢູ່ເນາະ ບ່ອນນອນກໍໄດ້ພີ່ນ້ອງເອີຍ. ທາງລາວເພິ່ນກັ້ນຫ້ອງເນາະ ກໍນອນໄປເນາະ ຊຳຊາບ່ອນຢູ່ມັນຍັງບໍ່ມີພີ່ນ້ອງເອີຍ. ບໍ່ມີບ່ອນຊົນບ່ອນເຊົາກໍຢູ່ໄປກ່ອນ. ຢູ່ໄປກ່ອນ. ໂດຍ. ລະວັງໃຫ້ລູກຕົກເດ້ ຕູບສູງເຕີບເນາະ. ຫາກປ້ານາງເພິ່ນກໍອັນ ເອົາໃຫ້ບໍ່ ຜ້າຫົ່ມຜ້າຮອງ ຫຼືວ່າຂອງເຈົ້າເອງບໍ່? ຖືມາແຕ່ບ້ານ ຖືມາແຕ່ບ້ານຖົງໜຶ່ງ. ຖົງໜຶ່ງ ອັນປາໃສ່ເຖົ້າຄຳ. ໂດຍ. ຂອງອັນຕູ້ຄຳນຳເນາະ. ໂອ້ ອັນນີ້ບໍ່? ໂດຍ. ບ່ອນຢູ່ບ່ອນເຊົາ ພໍໄດ້ອັນລູກນອນເນາະ. ໂດຍ. ສາດອັນນີ້ຂອງປ້ານາງເບິດບໍ່? ປ້ານາງ. ອັນນີ້ຂອງແມ່ ອັນນີ້ຂອງເພິ່ນ. ມີແຕ່ຜ້າຫົ່ມນີ້ຂອງເຈົ້າເນາະ. ຜ້າຫົ່ມຂ້ອຍ ອັນນີ້ຂອງແມ່ເຖົ້າຄຳ. ໂດຍ. ຫົ່ມໃຫ້ ພໍໄດ້ຫົ່ມໃຫ້ລູກເນາະ. ໂດຍ. ໂດນລູກຕົກໄດ້ຫາເອື້ອຍ. ໄປເດີລະ ໄປລະເດີ ເດີ. ມານີ້ ມານີ້ ມານີ້. ໂອ້ຍ ນ້ຳລາຍກະເຫີຍລະບາດນີ້. ຊິເຮັດໄດ້ຢູ່ບໍ່ທ່ານນີ້? ເອົາລູກໄປຕັດໄມ້ນຳຢູ່ປ່າລາວວ່າ. ໄປ ລົງມາລຸ່ມພີ້ກໍໄດ້ເນາະ. ໂອ້ ມອດໄດ້ເນາະ ເຮືອນນີ້ກໍໄດ້ ຕູບນີ້ກໍໄດ້ ມີແຕ່ມອດໄດ້ພີ່ນ້ອງເອີຍ. ຜ້າກະຈາດນີ້ກໍມີມອດ ເຫັນບໍ່? ໜຶ້ງເຂົ້າໜຶ້ງນ້ຳກໍຢູ່ນີ້ເບິດເລີຍບໍ່ເອື້ອຍ? ແມ່ເຖົ້ານາງໜຶ້ງເອງເພິ່ນນະ. ເພິ່ນເຂົ້າພຸ້ນ ແມ່ເຖົ້າຄຳພຸ້ນ. ວ່າປ້ານາງເພິ່ນຍັງມາເຮັດກິນຢູ່ນີ້ຢູ່ບໍ່? ໂດຍ ມາຢູ່ເດີ. ໂດຍ. ອ່ະ ນັ່ງຢູ່ຕຽງນີ້ກໍໄດ້ເນາະ. ໂອ້ ເພິ່ນຕໍ່ອອກມານີ້ ບໍ່ເຫັນປ້ານາງພີ່ນ້ອງເອີຍ. ໄປ ເພິ່ນເຂົ້າໃນເມືອງໄປ. ມັນກໍຊິປະມານບໍ່ຮອດແມັດປາຍແຫຼະເນາະ ເຮືອນນີ້ກໍ ເສົານີ້ຫັກໝົດແລ້ວເນາະ ຄັນວ່ານະ. ຄັນເພິ່ນບໍ່ໄຂ້ເພິ່ນກໍບໍ່ສໍ້ດອກເນາະ. ໂດຍ. ອ່ະ ເອົາໄມ້ໃສ່ເຈົ້ານີ້ກໍໄດ້ນີ້ເອື້ອຍ ນີ້ ໜີບໃສ່ນີ້ກໍໄດ້. ໂດຍ ສູ້ໆຕໍ່ໄປເນາະ ໂດຍ ເປັນກຳລັງໃຈໃຫ້ ໂດຍ ເຮົາກໍມີຜູ້ໃຫຍ່ເພິ່ນໃຫ້ມາຖ່າຍ ເພິ່ນວ່າ ເຂົ້າໄປຖ່າຍເບິ່ງແດ່ເດີ ເພິ່ນວ່າ ເປັນແນວໃດສາວແມ່ຮ້າງ ພີ່ນ້ອງຂອງແມ່ຕູ້ຄຳ ເພິ່ນວ່າ ເປັນຫຼານຂອງຕູ້ຄຳ ຫຼານແທ້ໆເນາະ. ໂດຍ ຫຼານແທ້ ໆ ເປັນລູກເອື້ອຍລູກນ້ອງກັບແມ່ຕູ້ຄຳ ແມ່ຕູ້ຄຳເປັນປ້າ ພີ່ນ້ອງເອີຍ. ໂດຍ ເພິ່ນໃຫ້ຕູ້ຄຳນະອອກເງິນໃຫ້ກ່ອນ ອອກເງິນໃຫ້ກ່ອນ. ໂດຍ ເພິ່ນວ່າຊິອອກໃຫ້ຈັກລົດຫາເອື້ອຍ? ສອງ ສອງລົດ ສອງລົດ ສອງລົດກໍ 300,000 ຫັ້ນແຫຼະ ພີ່ນ້ອງກໍຕັດກັນບໍ່ຂາດເນາະ. ໂດຍ ທາງນີ້ກໍບໍ່ມີບ່ອນ ມີບ່ອນໄປ ບໍ່ມີບ່ອນໄປ. ໂອ້ ຄັນວ່າຊິໄປເຮັດວຽກຢູ່ເມືອງໄທ ມັນກໍຄາລູກເນາະ. ໂດຍ ຢາກໄປຢູ່ບໍ່? ຢາກໄປຢູ່ ຍາກ ຄາລູກນ້ອຍ. ໂອ້ ໄປພຸ້ນກໍເຈົ້າຊິບໍ່ໄດ້ເຮັດຫຍັງດອກເອື້ອຍເອີຍ ເພາະວ່າລູກເຈົ້ານີ້ແຫຼະ. ໂດຍ ຄັນມັນບໍ່ມີໃຜເອົາໃຫ້ເດ້ເນາະ. ໂດຍ ແມ່ເພິ່ນກໍ ໂອ້ ແມ່ຕູ້ຄຳກໍຍັງເຖົ້າແລ້ວເນາະ ຄັນວ່າເປັນນ້ອງແມ່ຕູ້ຄຳ ເພິ່ນກໍຄືຊິປະມານ 50 ປາຍ 60 ພຸ້ນບໍ? ໂດຍ ແມ່ຕູ້ຄຳກໍຍັງ 80 ອັນນີ້ກໍແມ່ເຖົ້າຄຳແລ້ວ ເຖົ້າກວ່າແມ່ ແມ່ຊິຍັງ ແມ່ຕູ້ຂ້ອຍ ແມ່ຂ້ອຍຍັງໜຸ່ມຢູ່. ບໍ? ໂດຍ ໂອ້ ລາວເປັນນ້ອງເດ້. ນ້ອງຫຼ້າບໍ່ແມ່ເຈົ້ານະ ຫຼືວ່າແນວໃດ? ນ້ອງກາງ ຜູ້ກາງ. ປະມານ 50 ປາຍ 60 ນີ້ແຫຼະເນາະ. ໂດຍ ລະວັງນ້ຳໃນເດີເອື້ອຍເດີ ລູກນ້ອຍກໍໄດ້. ໂດຍ ລະວັງຫັ້ນແຫຼະ ເຮັດຈັ່ງໃດ. ດຽວຊິເອົາເງິນໄວ້ໃຫ້ເຈົ້າ ອັນນັ້ນກ່ອນເນາະ ເຮົາກະເງິນເຮົາເອງນີ້ແຫຼະ ຊິໃຫ້ໄປຊື້ຢາໃຫ້ລູກເນາະ. ໂດຍ ມີ ຢູ່ບໍ່ເງິນຕອນນີ້ຫະ? ບໍ່ມີຈັກກີບ. ບໍ່ມີຈັກກີບ ບໍ່ມີເລີຍ. ໂອ້ ໂດຍ ຫຼືວ່າ ນີ້ແຫຼະເນາະ ພໍໄດ້ໃຫ້ເພິ່ນໄປຊື້ຫືດຊື້ຢາໃຫ້ລູກເພິ່ນ. ໃຜຊິໄປໃຫ້ເຈົ້າຊະ? ເຂົາມາພຸ້ນແຫຼະ ເຂົາໄປໃຫ້ ເຂົາມາໃຫ້ ເຂົາໄປໃຫ້. ໂດຍ ເອື້ອຍແອນນາບໍ່ໄປຫະ? ຈັກແຫຼະ ຍັງໄດ້ຈັກ ໂດຍ ຖາມເຂົາ ເຂົາ ເອື້ອຍ ໂດຍ ຂອບຄຸນຂອບໃຈຫຼາຍ ໆ. ນັ້ນແຫຼະ ເຮົາກໍມີຜູ້ໃຫຍ່ເພິ່ນ ໂດຍ ວ່າໃຫ້ເຂົາມາຖ່າຍເບິ່ງແດ່ເດີ ເພິ່ນວ່າ. ໂດຍ ເປັນແນວໃດ? ໂອ້ ຍ່າງໄດ້ແລ້ວເນາະ. ຍ່າງແລ້ວ. ອັນຊິໄປກອງຖ່ານຕໍ່ອີກແມ່ນບໍ່ນີ້ຫະ? ໂອ້ ໂດຍ ໂດຍ ເອົາ ມື້ມີໂອກາດ ໂດຍ ມື້ໜ້າມື້ໃນຊິເຂົ້າມາຫາເດີເອື້ອຍເດີ. ໂດຍ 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 ສູ້ໆຕໍ່ໄປ ນອນກໍລະມັດລະວັງແດ່ ກາງຄ່ຳກາງຄືນກໍໄດ້ເນາະ. ໂດຍ ມີຢູ່ບໍ່ພ້າມີດຂີດຄົມໄວ້ດຶງຫົວບ່ອນຢູ່ບ່ອນນອນຫະ? ມີຢູ່. ໂອ້ ໂດຍ ໂດຍ ກັບກ່ອນເດີ. ໂດຍ ໂດຍ ສະບາຍດີເອື້ອຍ. ໂດຍ ເອົາເນາະພີ່ນ້ອງເນາະ ມື້ນີ້ເຂົ້າມາຫາເອື້ອຍນ້ອຍພີ່ນ້ອງເອີຍ ຫຼືວ່າສາວທຸມມາແຫຼະເນາະ ເພາະວ່າມີທາງຜູ້ໃຫຍ່ເພິ່ນໃຫ້ເຂົ້າມາພີ່ນ້ອງເອີຍ ໃຫ້ບ່າວພາມີເຂົ້າມາຖ່າຍເບິ່ງແດ່ເດີ ວ່າເປັນແນວໃດ ຖາມທີ່ໄປທີ່ມາເບິ່ງແດ່ ເພາະວ່າຖ່າຍມື້ນັ້ນກໍຖ່າຍຜ່ານໆ ພີ່ນ້ອງເອີຍ ຖືວ່າລາວກໍເປັນສາວແມ່ຮ້າງແຫຼະພີ່ນ້ອງເອີຍ ອາຍຸກໍຊິປະມານ ຮອດແລ້ວຊິປະມານ 40 ປາຍ 50 ນີ້ບໍພີ່ນ້ອງເອີຍ ລາວບໍ່ຈື່ອາຍຸລາວ. ລາວກໍມາອາໄສຕູບປ້ານາງຢູ່ເນາະ. ສາເຫດທີ່ວ່າເລີກລາກັບຜົວພີ່ນ້ອງເອີຍ ກໍຄືຜົວໄປມີເມຍນ້ອຍເນາະ ໄປມີເມຍນ້ອຍ ແລ້ວກໍລາວກໍຮັບບໍ່ໄດ້ແຫຼະພີ່ນ້ອງເອີຍ ໃນສິ່ງທີ່ວ່າ ຊິວ່າຈັ່ງໃດ ຜົວລາວເຮັດພີ່ນ້ອງເອີຍ ໄປມີເມຍນ້ອຍ ແລ້ວກໍຢ່າກັນ ແລ້ວກໍຢ່າແບບ ບໍ່ໄດ້ຮ້າຍບໍ່ໄດ້ຄຽດຫຍັງ ບໍ່ໄດ້ເວົ້າຖ້ອຍເວົ້າຄວາມດອກພີ່ນ້ອງເອີຍ ແບບຈົບແບບງາມໆເນາະ. ເຂົາກໍໄປຢູ່ນຳເມຍນ້ອຍເຂົາຢູ່ໄທ ເພິ່ນກໍວ່າເນາະ. ລາວກໍໃຊ້ຊີວິດລ້ຽງລູກສາມຄົນພີ່ນ້ອງເອີຍ ເປັນພີ່ນ້ອງກັບແມ່ຕູ້ຄຳເນາະ ກໍມາໃຊ້ຊີວິດເຮັດຖ່ານຢູ່ນີ້ແຫຼະ ມາຫາຊົນຫາເຊົາຕູບປ້ານາງ ເພາະວ່າຍັງບໍ່ມີບ່ອນຢູ່ບ່ອນເຊົາພີ່ນ້ອງເອີຍ. ຫາເງິນລ້ຽງລູກລາວກໍໄດ້ ແຕ່ວ່າລູກສອງຄົນຢູ່ບ້ານພຸ້ນກໍໃຫ້ພໍ່ກັບແມ່ເບິ່ງຢູ່ທາງບ້ານເນາະ ເປັນຍາດຂອງຕູ້ຄຳ. ຕອນນີ້ກໍຍັບຍ້າຍອອກມາແລ້ວພີ່ນ້ອງເອີຍ ຈາກເຮືອນແມ່ນ້ອງທົງເນາະ ເພາະວ່າຢູ່ພຸ້ນມັນກໍຫຼາຍຄົນພີ່ນ້ອງເອີຍ ຍາບໆຢູ່ ກໍເລີຍມາຢູ່ພີ້. ນີ້ກໍເຮັດຖ່ານພີ່ນ້ອງເອີຍ ຈັກລາວຊິເຮັດໄດ້ສ່ຳໃດແຫຼະ ເພາະວ່າລູກນ້ອຍເນາະ. ຊິໄປຕັດໄມ້ກໍຊິເອົາລູກໄປນຳ ເພິ່ນວ່າພີ່ນ້ອງເອີຍ. ແມ່ຕູ້ຄຳເພິ່ນອອກໃຫ້ກ່ອນ ເພາະວ່າລາວມາຢູ່ຫາກະມາແຫຼະ ຍັງບໍ່ມີເງິນອັນຊື້ໄມ້ພີ່ນ້ອງ ກໍເລີຍວ່າອອກໃຫ້ຫຼານກ່ອນຫັ້ນແຫຼະເນາະ. ຄຳວ່າພີ່ນ້ອງ ພີ່ນ້ອງເອີຍ ຢູ່ໃສກໍຍັງນຳກັນມາອ່ອນຕ້ອນຢູ່. ຄັນບໍ່ມາຫາແມ່ປ້າ ຈັກຊິໄປຫາໃຜຫັ້ນນະ ຄວາມໝາຍເນາະ. ກໍຖືວ່າຝາກແດ່ເນາະພີ່ນ້ອງເນາະ. ແຕ່ກໍບາບລູກລາວໄຂ້ຊ້ຳຜູ້ນ້ອຍນະກໍໄດ້. ຊິພາລູກໄປຕັດໄມ້ ເພິ່ນວ່າຫາກໍໄດ້ຟືນສອງລົດ ຫາຈັກຊິໄໝ້ຫຼືບໍ່ແຫຼະພີ່ນ້ອງເອີຍ. ດຽວບ່າວພາມີຊິແປງໃຫ້ລາວກ່ອນໂຕນັ້ນເນາະ ຈັກໜ່ອຍບ່າວພາມີຊິ ຢ້ານມັນບໍ່ໄໝ້ຂອງລາວພີ່ນ້ອງເອີຍ. ລາວລົງທຶນນີ້ກະລົດລະ 150,000 ສອງລົດກະ 300,000 ພຸ້ນແຫຼະເນາະ. ໂດຍ ໄປ ຈັ່ງໃດກໍຂອບບຸນຂອບຄຸນເດີເນາະ ແມ່ໃຈດີຢູ່ທາງພຸ້ນແຫຼະພີ່ນ້ອງເອີຍ ຕ່າງປະເທດ ເພິ່ນວ່າໃຫ້ບ່າວພາມີເຂົ້າມາຖາມເບິ່ງແດ່ວ່າລູກເອີຍເປັນຈັ່ງໃດ ບ່ອນຢູ່ບ່ອນເຊົາເນາະ ກໍອາໄສຕູບປານາງຫັ້ນແຫຼະຢູ່ ພໍໄດ້ຊົນໄດ້ເຊົາໄປກ່ອນ. ສ່ວນເຂົ້ານ້ຳຊຳປາລາວກະເອົາມາແຕ່ບ້ານພີ່ນ້ອງເອີຍ ແລ້ວກະກິນກັບແມ່ເຖົ້າຄຳນີ້ແຫຼະເນາະ. ນັ້ນແຫຼະ ຈັ່ງໃດກໍຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ທຸກກຳລັງແຮງໃຈພີ່ນ້ອງເອີຍ ທີ່ວ່າເບິ່ງຄລິບບ່າວພາມີແຕ່ຕົ້ນຈົນຈົບເນາະ ແລ້ວກໍບໍ່ຂ້າມໂຄສະນາ. ໄປ ຄລິບນີ້ກໍຊິໄດ້ຂໍຈົບຄລິບເດີພີ່ນ້ອງເດີເນາະ ພົບພໍ້ຄລິບໜ້າ. ສຳລັບຄລິບນີ້ກ່າວຄຳວ່າສະບາຍດີ ສະບາຍດີ.